ມາປູກດອກດາວເຮືອງພີ່ນ້ອງເນາະ. ມື້ນີ້ຊິມາອັບເດດວິດີໂອໃຫ້ເບິ່ງພີ່ນ້ອງ. ເມື່ອກ່ອນທີ່ເຮົາໄປກ້າເບ້ຍດາວເຮືອງໄວ້ພີ່ນ້ອງ ໃນຂະໜານເນາະ ຂະໜານຍາວໆນັ້ນພີ່ນ້ອງ ທີ່ລົງຢູ່ໃນຄລິບກ່ອນ. ມື້ນີ້ເອົາມາໃຫ້ເພື່ອນໆເບິ່ງອີກເນາະ ວ່າເຮົາໄປຫຼົກມາປູກພີ່ນ້ອງ. ນີ້ງາມໆ ພີ່ນ້ອງນີ້ ເຫັນບໍ່? ບໍ່ທັນດົນໄດ້ໄປກ້າ ນີ້ກໍສູງໂພດແລ້ວພີ່ນ້ອງ. ມັນກໍມາປູກນີ້ກໍສູງຫຼາຍແລ້ວເນາະ ແຕ່ວ່າຈຳເປັນພີ່ນ້ອງ ມັນບໍ່ທັນເນາະ. ເຮົາເອົາມາໃຫ້ເບິ່ງພີ່ນ້ອງ ງາມໆ ນີ້ເນາະ. ດອກດາວເຮືອງເປັນດອກໄມ້ທີ່ວ່າງາມເດ້ພີ່ນ້ອງເນາະ. ແລະເປັນດອກໄມ້ສິລິມົງຄົນພີ່ນ້ອງ. ເຫັນພີ່ໆນ້ອງໆເພິ່ນເອົາໄປວັດໄປວາກໍໄດ້ພີ່ນ້ອງເນາະ ໄປເຮັດພາຂອກພາຂວັນ ຫຼືວ່າຫຍິບໝາກເບັງພີ່ນ້ອງເນາະ. ອັນນັ້ນນະພີ່ນ້ອງ ປະໂຫຍດຂອງມັນເນາະພີ່ນ້ອງເນາະ. ປູກດາວເຮືອງ ປູກນ້ອຍເຮົາກໍໄດ້ໃຊ້ເອງພີ່ນ້ອງ ປູກໄດ້ເຮົາກໍໄດ້ຂາຍພີ່ນ້ອງ. ໃນການຂາຍນີ້ເຮົາຂາຍທ້ອງຕະຫຼາດກໍໄດ້ພີ່ນ້ອງ ຫຼືວ່າເຮົາໄປຂາຍຢູ່ໃນໂຮງງານພີ່ນ້ອງເນາະ ເພາະວ່າມັນຈະມີໂຮງງານເກັບຊື້ດອກດາວເຮືອງພີ່ນ້ອງເນາະ ບ້ານເຮົາ. ກັບພີ່ນ້ອງບ້ານເຮົາກໍພາກັນເຮັດຫຼາຍທ່ານຫຼາຍຄົນພີ່ນ້ອງເນາະ ເຂົາເຮັດເປັນກຸ່ມກໍມີພີ່ນ້ອງເນາະ. ອັນນີ້ເຮົາເຮັດເປັນອັນນີ້ເລີຍພີ່ນ້ອງ ເຮັດເອງເນາະ ບໍ່ໄດ້ເຂົ້າກຸ່ມນຳໝູ່ ລົງທຶນເອງພີ່ນ້ອງ. ນີ້ພື້ນທີ່ເຮົາກວ້າງໃຫຍ່ເດ້ພີ່ນ້ອງ ກວ້າງເຕີບແຫຼະເນາະ. ເອົາມາໃຫ້ເບິ່ງພີ່ນ້ອງ ເບິ່ງພື້ນທີ່ເນາະພີ່ນ້ອງເນາະ. ອັນນີ້ພື້ນທີ່ພີ່ນ້ອງ ພື້ນທີ່ເຮົາຊິປູກດາວເຮືອງເບິດອັນນີ້ພີ່ນ້ອງນີ້ເນາະ. ນີ້ ນີ້ພີ່ນ້ອງ ນີ້ປູກໄປມື້ເຊົ້ານີ້ພີ່ນ້ອງ ຫ່ຽວແດ່ ມັນຖືກແດດພີ່ນ້ອງເນາະ. ປູກດອກດາວເຮືອງພີ່ນ້ອງ. ເບື້ອງນັ້ນກໍເຂົ້າພີ່ນ້ອງເນາະ ບ້ານໃໝ່ພີ່ນ້ອງ ຈັດສັນ. ໂອ້ຍ ງາມໆ ເຂົ້າເພິ່ນກໍດີ ເພິ່ນສັກແຕ່ຊ່ວງເດືອນ 5 ປີໃໝ່ພຸ້ນແຫຼະພີ່ນ້ອງ. ເອົາ ຄລິບນີ້ກໍມີເທົ່ານີ້ແຫຼະພີ່ນ້ອງເອີຍ. ຂອບອົກຂອບໃຈທີ່ເຂົ້າຢ້ຽມເຂົ້າຊົມເຂົ້າຕິດຕາມເດີພີ່ນ້ອງເດີ. ກົດໄລກົດແຊໃຫ້ແດ່ ເພື່ອເປັນກຳລັງໃຈພີ່ນ້ອງ. ຢ່າລືມກົດກະດິ່ງເດີພີ່ນ້ອງເດີ ແຈ້ງເຕືອນ ເພື່ອບໍ່ພາດຄລິບໃໝ່ໆອີກຕໍ່ໄປພີ່ນ້ອງເອີຍ. ເອົາ ຂອບອົກຂອບໃຈພີ່ນ້ອງ.